ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບກ້ອຍຄຳສີ ກໍຄືເຮົາມາຢູ່ປ່າຕາມເຄີຍເນາະ, ຄືເຫັນຂ້າງຫຼັງນີ້ແຫຼະ ຈະເປັນຜາຫີນ ຈະເປັນລຳທານ. ຄືຕອນນີ້ມັນເປັນລະດູແລ້ງນະ, ນ້ຳກໍເລີຍແຫ້ງໝົດ. ຕອນນີ້ເຮົາຈະຫານ້ຳບໍ່ທີ່ຍັງບໍ່ທັນແຫ້ງເນາະ. ແລ້ວເຮົາຊິເຝົ້ານົກ ເພາະວ່າຊ່ວງລະດູແບບນີ້ມັນຮ້ອນເນາະ, ນົກມັນຈະລົງມາອາບນ້ຳມາກິນນ້ຳເນາະ. ຖ້າເຮົາຫາໄດ້ແລ້ວກໍເຮົາຈະເຝົ້າເບິ່ງວ່າມີນົກມາກິນບໍ່. ລໍຕິດຕາມຍາວໆເລີຍທຸກຄົນ ເພາະວ່າຈະມີການເຮັດກິດຈະກຳຢູ່ປ່າເນາະ, ຫາຜັກຫາໝີ່ ຫານົກແມ່ນຫຍັງແບບນີ້ແຫຼະ. ຕິດຕາມຍາວໆໄປ. ຕອນນີ້ເຮົາຊິຫານ້ຳກ່ອນ, ມາກັບຫຼານຊາຍຜູ້ໜຶ່ງ ຕົວເລັກໆ 11 ຂວບ. ເຮົາຊິຫານ້ຳໄປເລື້ອຍໆເນາະ, ໜ້າຈະມີສັກບໍ່ທີ່ບໍ່ທັນແຫ້ງໝົດ. ຖ້າມັນມີແລ້ວກໍເຮົາຈະຕັ້ງແຄມເຝົ້າຊົມເບິ່ງນົກມາກິນນ້ຳເນາະ. ໂອເຄ ເອົາລະທຸກຄົນ, ຕອນນີ້ເຮົາເຫັນມັນຄ້າຍໆຄືວ່າເປັນຮູອົ້ນເນາະ, ເພາະວ່າມັນທຳຮູໄວ້. ເອົາມາ ຕາກ້ອງມາມອງເຫັນບໍ່ ເຫັນບໍ່? ນີ້ນະ ມັນອັດໄວ້ແບບນີ້. ນີ້ ໜ້າຈະມີໂຕອົ້ນຢູ່ໃນນີ້. ເຮົາລອງຈະຂຸດເບິ່ງ. ຈະເອົາມີດໂຕນີ້ແຫຼະ ຂຸດໆເບິ່ງ. ເປັນຂີ້ມັນ ແຕ່ວ່າໜ້າຈະແມ່ນໂຕເກົ່າບໍ່? ນີ້ເນາະ ຮູມັນ. ເຫັນຂີ້ມັນ ໜ້າຈະແມ່ນໂຕເກົ່າ ເພາະວ່າຂີ້ມັນຍັງຄືວ່າເຫັນວ່າເກົ່າໆຢູ່ເນາະ. ຄືທາງທີ່ດີເຮົາຈະຮູ້ວ່າມັນມີເປັນໂຕເກົ່າ ຫຼືວ່າໂຕໃໝ່ ເຮົາຕ້ອງຂຸດໃຫ້ມັນຮອດຮັງຂອງມັນກ່ອນຈຶ່ງຮູ້. ໜ້າຈະແມ່ນໂຕເກົ່າ. ສັງເກດຈາກຂີ້ຂອງມັນແລ້ວ ມັນຮູ້ສຶກວ່າມັນຈະເປັນໂຕເກົ່ານະ, ຕົວມັນບໍ່ຢູ່ແລ້ວ. ໂອເຄ ໄປຕໍ່ ໄປຫາກິນ. ໄດ້ນົກ ເອົາອັນນັ້ນເນາະ ປືນລົມເນາະ ຍິງໄດ້ໂຕໜຶ່ງລະ. ນົກ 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 ທຸກຄົນ ນີ້ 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 ເອີ ເຮີ້ຍ ໄປໃສມາ? ມາລະ ຖ້າເຊັດລະມົວຈິງ ເບິ່ງ ຕອນນີ້ເຮົາຍິງອີກຕົວໜຶ່ງແລ້ວເນາະ ເຫັນມັນຕົກຢູ່. ແນວດຽວກັນ ນົກສີດຳໆເນາະ. ໄດ້ສອງໂຕແລ້ວ ສອງໂຕແລ້ວເນາະ ໂຕເມື່ອກີ້ນີ້ແນວດຽວກັນ. ຫາງ່າຍໆແບບນີ້ແຫຼະ. ຄືຕອນນີ້ເຮົາເຫັນນ້ຳແລ້ວເນາະ ນ້ຳທີ່ບໍ່ທັນແຫ້ງ ຍັງມີນ້ຳບ່ອນໜຶ່ງ ປະມານນີ້ເນາະ. ແຕ່ວ່າຕອນນີ້ເຮົາຊິກິນເຂົ້າກ່ອນ ເຮົາຊິຕັດເອົາໂຕນີ້ ແລ້ວກໍແມ່ນົກສອງໂຕ ໂຕເມື່ອກີ້ນີ້ເນາະ ແຕ່ງກິນ ກິນເຂົ້າທ່ຽງ. ຫຼັງຈາກນັ້ນເຮົາຈຶ່ງໄປເຝົ້າ ເພາະວ່າໂດຍປົກກະຕິແລ້ວນົກມັນຈະລົງມາອາບນ້ຳ ຫຼືມາກິນນ້ຳຊ່ວງຕອນແລງໆເນາະ ປະມານ 2-3 ໂມງແລງເນາະ. ໂອເຄ ແລ້ວເຈີກັນ. ຕອນນີ້ເຮົາເອົາໂຕນີ້ກ່ອນ. ຕົວນີ້ເນາະ ເຮົາໄປເຜົາກິນໄດ້. ນີ້ ພາສາໄທເອີ້ນວ່າແມ່ດຸ ໄປເຜົາກິນໄດ້ເນາະ. ແກ່ໝົດລະ ຈົນເປັນດອກລະ. ໂອເຄ ຂັ້ນຕອນຕໍ່ໄປກໍຄືເຮົາຊິໄປດັງໄຟເນາະ ໄປດັງໄຟແລ້ວກໍຊິປີ້ງໂຕນົກສອງຕົວ ໂຕເມື່ອກີ້ນີ້ ໂຕນີ້ກິນ. ຫຼັງຈາກທີ່ກິນເຂົ້າເສັດແລ້ວ ເຮົາຈຶ່ງໄປເຝົ້ານົກເນາະ. ໂອເຄ. ອັນນີ້ຄືຍອດຫວາຍເນາະ ຍອດຫວາຍ ກິນດິບກໍໄດ້ ໄປແກງກໍໄດ້ ໄປເຜົາກໍໄດ້ ແລ້ວແຕ່. ຕອນນີ້ຫາອາຫານກ່ອນ. ນ້ຳ ນ້ຳ ນ້ຳ. ນີ້ຄືຍອດຫວາຍ. ຕອນນີ້ດັງໄຟ ກໍ່ໄຟເພື່ອຈະທຳອາຫານທ່ຽງ. ຮູ້ສຶກວ່າຫິວແລ້ວເນາະ. ໂອ້ ຈົນສັ່ນເລີຍ ມືສັ່ນ. ອາດຈະປີ້ງນົກສອງຕົວນີ້ກິນກັບຍອດຫວາຍ. ລົກຂົນມັນກ່ອນ ລົກຂົນມັນ ແລ້ວກໍຊິທຳຄວາມສະອາດ. ຫິວ ຫິວ ຫິວ. ໂອເຄທຸກຄົນ ຕອນນີ້ອາຫານຂອງເຮົາກໍສຸກແລ້ວເນາະ ອາຫານບ້ານໆຂອງເຮົານີ້ ນີ້ຈະເປັນນົກນ້ອຍໆສອງຕົວ ສາມາດເຮັດໃຫ້ເຮົາມີຊີວິດຕໍ່ໄປໄດ້ ແລ້ວກໍມີຍອດຫວາຍເນາະ. ນີ້ອາຫານບ້ານໆຂອງເຮົາ ກິນຢູ່ປ່າ ກິນຫຍັງກໍແຊບໝົດ. ຕອນນີ້ເຮົາຊິກິນເຂົ້າເນາະ ຮູ້ສຶກວ່າຫິວໆ ກິນກັບເຂົ້າໜຽວ. ຕົວນີ້ໃຫ້ຕາກ້ອງ ເພາະວ່າຕາກ້ອງນ້ອຍໂພດເນາະ ດຽວອອກຊ່ອງມັນຈະຜິດກົດຂອງຢູທູບ. ກິນເບິ່ງກ່ອນ ກິນເບິ່ງກ່ອນ ຫິວເຂົ້າແຮງ. ນີ້ເນາະ ນົກນ້ອຍໆ. ຕາກ້ອງເອົາມາໝໍ້ໃຫ້ດູ ເອີ ມາ ແຊບເນາະ ນົກນ້ອຍໆແບບນີ້ກໍແຊບຄືກັນ. ສຸດຍອດ ສຸດຍອດ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາຈະໄປເຝົ້າ ຈະໄປຊົມນົກກິນນ້ຳ. ບໍ່ຮູ້ວ່າມັນຊິລົງມາກິນບໍ່ ດຽວຊິໄປເບິ່ງນະ ເພາະວ່າເຮົາເຫັນນ້ຳບໍ່ນ້ອຍໆ ທີ່ຍັງບໍ່ທັນແຫ້ງ. ກໍກິນເຂົ້າກ່ອນ. ຊີວິດປະຈຳວັນຢູ່ບ້ານນອກບ້ານນາກໍບໍ່ມີຫຍັງຫຼາຍ ປະມານນີ້ແຫຼະເນາະ. ຄັນມື້ໃດໄປເຮັດໄຮ່ເຮັດສວນກໍໄປ ຄັນມື້ໃດບໍ່ໄປເຮັດໄຮ່ເຮັດສວນກໍຊອກຢູ່ຊອກກິນແບບນີ້. ຄວາມສຸກເຮົາສ້າງຂຶ້ນໂດຍຕົວເຮົາເອງໄດ້ນະ ງ່າຍໆ. ຂະໜາດມາກິນເຂົ້າຢູ່ປ່າຍັງມີຄວາມສຸກນະ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄື ເຮົາຈະໄປຊົມເບິ່ງນົກເນາະ ຈະໄປເຝົ້ານົກກິນນ້ຳຫັ້ນແຫຼະ. ແລ້ວຄັນບໍ່ຮູ້ວ່າມັນຊິມາກິນຫຼືບໍ່ເນາະ ເພາະວ່າບໍ່ເຄີຍມາຈັກເທື່ອ. ດຽວຊິໄປລອງເບິ່ງເນາະ. ໂອເຄ ໄປເລີຍ. ເອີຍ ກິນເຂົ້າອີ່ມໂພດ. ນີ້ຄືເຫັນນີ້ແຫຼະທຸກຄົນເອີຍ ນ້ຳມັນແຫ້ງໝົດເນາະ ເພາະວ່າບໍ່ມີຝົນ ບໍ່ເຫັນຝົນຕົກມາໄດ້ປະມານ 5-6 ເດືອນລະ. ເບິ່ງ ສັງເກດເບິ່ງງ່າຍໆ ບໍ່ມີນ້ຳເລີຍ. ກຄົນ ບ່ອນນີ້ແຫຼະເນາະ ດຽວຊິໃຫ້ມັນມາກິນນ້ຳໃຫ້ ບໍ່ຮູ້ວ່າມັນຊິມາຫຼືບໍ່ ເພາະວ່າບ່ອນອື່ນມັນແຫ້ງໝົດແລ້ວ ຍັງແຕ່ບ່ອນດຽວນີ້. ເວລາມັນຂຶ້ນມາພີ້ ເຮົາກໍຊິເຝົ້າຕາມນີ້ເລີຍ ຊິເຮັດບາງ ເຮັດກະທ່ອມນ້ອຍໆເນາະ. ໂອເຄ ລອງເບິ່ງ ລອງລໍຖ້າເບິ່ງ ຖ້າມັນບໍ່ມາກິນກໍສະແດງວ່າມັນຍັງບໍ່ທັນເຫັນເທື່ອເນາະ. ໂອເຄ ຍັງໜ້ອຍດຽວ ສົງໄສນົກມັນບໍ່ເຫັນນ້ຳໂຕນີ້ ເພາະຕອນມາທຳອິດມີໃບໄມ້ກອງໄວ້ເນາະ. ໂອເຄ ລອງເບິ່ງ ປະມານ 20 ນາທີ 30 ນາທີກໍໄດ້ ລອງຖ້າເບິ່ງ. ເຮົາຈະຖ້າກາຍໜ້ອຍໜຶ່ງ ເພາະວ່າຄັນໄປຢູ່ໝໍໂພດກໍ ເຮົາຈະໃຊ້ປືນລົມເນາະ ປືນລົມຍິງເອົາ ເພາະສະນັ້ນ ຄັນຍິງໝໍມັນຈະເລະໝົດ. ຢູ່ໄກໜຶ່ງ ໄລຍະໄກປະມານ 4 ແມັດ 5 ແມັດລະ 4 ແມັດ. ຖ້າມັນມາກິນນ້ຳ ສະແດງວ່າບໍ່ເຫຼືອ. ໂອເຄ ລໍຖ້າເບິ່ງ 30 ນາທີ. ຄືວ່ານີ້ເນາະ ຂົນມັນມີແຕ່ຕົວນ້ອຍໆມາກິນນະ ບໍ່ມີຕົວໃຫຍ່ມາກິນ. ລອງຍິງເບິ່ງຕົວໜຶ່ງ ຕົວຈົນເລະໝົດ ກິນບໍ່ໄດ້ເນາະ. ເຮົາເຝົ້າຢູ່ພີ້ປະມານ 30 ນາທີ ແຕ່ວ່າບໍ່ມີຕົວໃຫຍ່ມາກິນເນາະ ມີແຕ່ຕົວນ້ອຍມາກິນ. ເຫັນຫົວມັນເລະ ໃນຫົວມັນເນາະ. ຄືຕອນນີ້ເນາະ ເຮົາອອກມາຢູ່ນອກແລ້ວ ເມື່ອກີ້ເຮົາໄປເຝົ້ານົກກິນນ້ຳ ແຕ່ວ່າບໍ່ມີໂຕໃຫຍ່ມາກິນ ມີແຕ່ໂຕນ້ອຍໆສ່ຳນີ້ເນາະມາກິນ. ເວລາເຮົາຊິຍິງມັນແລ້ວມັນເລະໝົດ ບໍ່ມີແນວຊິກິນ. ກໍເລີຍເຮົາອອກມາຢູ່ນອກນີ້ ຊິໄປຊອກຍິງນົກຍິງກະລອກອີ່ຫຍັງຕໍ່. ຫຼັງຈາກນັ້ນເຮົາກໍຊິກັບບ້ານເນາະ. ແຕ່ວ່າສຳລັບຄລິບນີ້ເຮົາຊິປິດບ່ອນນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ ເພາະວ່າຈະລົງທຸກວັນທຸກວັນຢູ່ແລ້ວ. ໂອເຄ ຕິດຕາມຍາວໆໄປ ແລ້ວພົບກັນໃນ